ຫ້ເຂົາມາບໍ່ນ້ອງ? ໂດຍ. ມື້ນີ້ຊື້ປາມານຳ. ມື້ນີ້ຊື້ປາມານຳ. ໂດຍ ເພາະວ່າເຂົາໃຫ້ເງິນຢູ່ນັ້ນເດ້. ໂອ້ ໂດຍໆ ປາຫຍັງອັນນັ້ນຫັ້ນນະ? ປານິນ. ປານິນ. ໄປໆ ຂຶ້ນກ່ອນ ຂຶ້ນກ່ອນ. ນ້ອງເພິ່ນກຳລັງມາແຕ່ເຮັດວຽກຫັ້ນແຫຼະ. ບ່າວລີກຳລັງວ່າຊິອອກເມືອແລ້ວ ມາຢືນຖ້າປະມານ 4-5 ນາທີນີ້ແຫຼະ ນຶກວ່າອອກເມືອແລ້ວ ຕອນຄ່ຳຊິມາໃໝ່ວ່າ. ພໍດີນ້ອງເຫັນນ້ອງເພິ່ນມາພໍດີ ເລີກແລ້ວກໍມາເລີຍເນາະ. ເລີກ 5 ໂມງບໍ່? ຕອນນີ້ມັນກໍ 5 ໂມງ 5 ໂມງ 31 ນາທີ ພີ່ນ້ອງເອີຍ. ໂອ້ຍ ໃສ່ໄມ້ແລ້ວບໍ່? ບໍ່ ອັນນີ້ນະ ໂຕບ່າວລີຫັກມື້ວານນີ້. ໂອ້ຍ ພີ່ນ້ອງໄປເບິ່ງ ນັ່ງເບິ່ງຄລິບຕົວເອງກໍຫົວເອງ. ທັກທາຍສະບາຍດີ ຍາມບັນຍາກາດຊ່ວງຄ່ຳໆ ບ່າວລີເດີນທາງເຂົ້າມາຫານ້ອງເປືອງ ນ້ອງປອບ ນ້ອງປອບ ນ້ອງເປືອງເຮົາກ່ອນ ເພາະວ່າມື້ວານນີ້ກໍບ່າວລີມາແລ້ວເຮັດເຮືອນລາວຫັກ ແລ້ວກໍຫຼາຍຄົນກໍກຳລັງໃຫ້ຄວາມສົນໃຈກັນຫຼາຍ ສຳລັບເຄສນ້ອງປອບເຮົານີ້. ເພິ່ນກະບາບເນາະ ຫຼາຍ ຫຼາຍ ບອກເລີຍວ່າຫຼາຍແຮງນະ FC ສົງສານຫຼາຍວ່າຊັ້ນ ຫຼາຍ ຄ່ອນຂ້າງຫຼາຍ. ອັນນີ້ເປັນເຮືອນຄົວນ້ອງເພິ່ນ ຕົວນີ້ເປັນເຮືອນແທ້ ເຮືອນຄົວກັບເຮືອນແທ້ມັນກໍບໍ່ຕ່າງກັນປານໃດພີ່ນ້ອງ ກໍໄລ່ເລ່ຍກັນ ກໍສະພາບຜຸພັງຄືກັນເບິດນັ້ນແຫຼະເນາະ. ດຽວຂຶ້ນໄປຄຸຍກັບນ້ອງເພິ່ນກ່ອນ. ມື້ນີ້ເພິ່ນບອກວ່າເພິ່ນຊື້ປາມານຳວ່າຊັ້ນ ຊື້ປາ ຊື້ປາມາກິນວ່າຊັ້ນ. ໄດ້ບໍ່ນ້ອງມື້ນີ້? ຮະ? ໂອ້ຍ ຄັກແນ່ເດ້ເຮີ້ຍ. ໃຜໄປຕັດໄມ້ມາໃສ່ນີ້? ນີ້ບໍ່ໄດ້ຕອກຕະປູແທ້ນີ້ກະ. ນ້ອງກັບແມ່. ເຈົ້າກັບແມ່? ບໍ່ແມ່ນ ເພາະວ່າເຂົາໄປວຽກ. ອໍ ນ້ອງເຈົ້າ. ໂດຍ. ນ້ອງສາວກັບແມ່. ນີ້ຮອຍເກົ່າບ່າວລີ. ລາວບໍ່ໄດ້ຮ້າຍອ້າຍຕິ? ບໍ່. ໂຢ ຮ້າຍອ້າຍກໍຢ້ານຄືກັນລະ. ເຈົ້າບໍ່ນີ້ ເຈົ້າບໍ່ເຮັດກິນເຮັດຫຍັງກ່ອນບໍ່ຊະ? ເຈົ້າບໍ່ກິນເຂົ້າບໍ່? ຄືໄອພິລຶກພິລືແທ້? ບໍ່ສະບາຍບໍ່? ມັນໄອຊື່ໆ. ບໍ່ແມ່ນດອກ ໄອຊື່ໆ. ເປັນໄປບໍ່ໄດ້ດອກ. ເອົາຕົວນີ້ມາໃຫ້ກ່ອນ. ບໍ່ແກ້ເສື້ອແກ້ຫຍັງກ່ອນບໍ່? ບໍ່ຮ້ອນບໍ່? ຄືຫຼາຍຊັ້ນແທ້. ບໍ່ແກ້ກໍໄດ້. ບໍ່ແກ້ກໍໄດ້ເນາະ. ມາແບບສົດໆຮ້ອນໆເລີຍ ນ້ອງເພິ່ນກຳລັງມາແຕ່ງານວ່າຊັ້ນ ພີ່ນ້ອງເອີຍເນາະ. ໂດຍ. ເຂົ້ານ້ຳເຈົ້າໜຶ້ງແລ້ວບໍ່? ເຈົ້າເບິ່ງດູ ເຈົ້າ ຢ້ານວ່າອັນນັ້ນ ຫຼືວ່າພັກຜ່ອນກ່ອນບໍ່ ຫຼືແນວໃດ? ຢ້ານວ່ານ້ອງເພິ່ນເກງໃຈຫັ້ນນະ ຢ້ານວ່າຢາກນັ່ງເວົ້ານຳກ່ອນ. ນ້ອງໜຶ້ງແລ້ວ. ນ້ອງໜຶ້ງແລ້ວ ໂອເຄ. ໂດຍ. ແຕ່ວ່າບັດນີ້ນະ ເຈົ້າຊື້ປາມາ. ໂດຍ. ເຈົ້າຊິເຮັດກິນຕິ? ເອີ ເຮັດກິນເລີຍກໍໄດ້. ແລ້ວແຕ່ ແຕ່ວ່ານັ່ງກ່ອນກໍໄດ້ ເອົານັ່ງກ່ອນຈັກໜ່ອຍກໍໄດ້ ເພາະວ່າປາພັດປາເປັນຄັບບາດນີ້. ເຈົ້າຊິເຮັດເມນູຫຍັງກິນນະ? ມີແຕ່ແກງເອົາ. ເຈົ້າແກງເປັນບໍ່? ໂດຍ ເປັນຢູ່. ແຊບຢູ່ບໍ່? ແຊບຢູ່ ພໍກິນໄດ້. ແນວນັ້ນບໍ່? ໄຄຢູ່ຄັນແຊບ. ເທົ່າໃດປາ ຊື້ປາຫະ? ຈັກພັນ? 65. 65,000. ໂດຍ. ໂຕໜຶ່ງ. ເມື່ອຍບໍ່? ບໍ່ຄ່ອຍເມື່ອຍປານໃດ ເພາະວ່າລູກຄ້າບໍ່ໄດ້ຫຼາຍມື້ນີ້. ລູກຄ້າບໍ່ຫຼາຍປານໃດ. ໂດຍ. ອ້າຍມາດົນແລ້ວບໍ່? ປະມານ 5 ນາທີ ກໍບໍ່ເຫິງປານໃດ ແລ້ວກໍຢືນຖ້າແປັບໜຶ່ງ. ໂດຍ. ພໍດີມາແລ້ວຖາມນ້າສາວເຈົ້າບໍ່ ກັບໝູ່ເຈົ້າບໍ່ ເພິ່ນວ່າຍັງບໍ່ທັນມາເທື່ອວ່າຊັ້ນ ກໍເລີຍວ່າໃຫ້ໂທຖາມນ້ອງນີ້ວ່າ ເພິ່ນວ່າບໍ່ມີເບີມີເຟສວ່າຊັ້ນ. ເອົາລະ ໄອບໍ່ຢຸດເລີຍເຮີ້ຍ. ໂອ້ ຄືກັນ ຊື້ຢາແລ້ວ. ກິນແລ້ວ? ໂດຍ. ອ້າຍ ມື້ມາວານນີ້ເຈົ້າຄືບໍ່ໄດ້ໄອປານໃດ? ມັນຫາກະເປັນມາຄືນ ມື້ຄືນນີ້ ແບບຕອນກາງຄືນມັນໄອບໍ່ໄດ້ນອນເລີຍ. ມື້ຄືນນີ້ໄດ໋? ໂດຍ. ອໍ ເຮັດຈັ່ງໃດບາດນີ້? ໄອບໍ່ໄດ້ນອນເລີຍ. ເຄີຍເປັນຢູ່ບໍ່? ເຄີຍ. ພັດມັນເປັນດົນໆ ມັນກະເຊົາຂອງມັນເອງ. ເປັນໄອນີ້ຕ້ອງກິນນ້ຳອຸ່ນກັບນ້ຳໝາກນາວເພິ່ນວ່າ. ມັນຈັ່ງຊິໄດ້. ຕອນນັ້ນຂ້ອຍບໍ່ຮູ້ ແມ່ຂ້ອຍບອກວ່າໃຫ້ກິນ ໃຫ້ກິນກ້ວຍຫັ້ນ ກ້ວຍຍັງບໍ່ທັນສຸກຫັ້ນກັບເກືອ ຈ້ຳກັບເກືອ. ແມ່ນໆໆ ຈ້ຳເກືອ. ໂດຍ. ແມ່ນຢູ່. ຈ້ຳຫຼາຍໆໂລດ. ຊ່ອຍໄດ້ ຊ່ອຍໄດ້ລະດັບໜຶ່ງ. ໂດຍ. ໂອເຄ ຫິວເຂົ້າຕິ? ບໍ່ໄດ້ຫິວເຂົ້າຕິ? ຫິວບໍ່ເຂົ້າຕອນນີ້? ບໍ່ໄດ້ຫິວ ເພາະກິນແລ້ວ. ເຈົ້າກິນມາແລ້ວ? ກິນມາຕັ້ງແຕ່ຕອນທ່ຽງແລ້ວ. ກິນແຕ່ຕອນທ່ຽງພຸ້ນ. ໂດຍ. ໂອ້ ມັນກໍຊິບໍ່ຫິວແລ້ວບໍ່ປານ? ເພາະວ່າກິນເຂົ້າດຶກຢູ່ ປົກກະຕິຫັ້ນ 7 ໂມງຈຶ່ງໄດ້ກິນເຂົ້າ ເພາະຖ້າແມ່ມາ. ຖ້າແມ່ມາ. ແມ່ເຈົ້າໄປໃສ ຄືອ້າຍມາກໍຄືຍັງບໍ່ເຫັນຢູ່ນີ້? ບໍ່ຮູ້ຄືກັນ. ບໍ່ຮູ້ ບໍ່ຮູ້ຄືກັນ. ເພາະວ່າຫາກໍມາດຽວນີ້ແຫຼະ ນ້ອງເພິ່ນກໍແບບສົດໆຮ້ອນໆເລີຍ ມາຮອດປຶບພັບດຽວນີ້ເລີຍ. ເບິ່ງກ່ອນເດີ. ໂອເຄ ເຫັນຢູ່ບໍ່ຄລິບຕົວເອງ? ໄດ້ເບິ່ງຄລິບຕົວເອງຢູ່ບໍ່? ໄດ້ເບິ່ງຢູ່. ເບິ່ງຕົວໃດ? ເບິ່ງຂອງໃຜ? ເບິ່ງຂອງອ້າຍຜູ້ໜຶ່ງ ລາວເຮັດວຽກນຳກັນຢູ່ພຸ້ນ. ຂ້ອຍບອກວ່າເບິ່ງຄລິບແດ່ ເພາະວ່າເມື່ອວານນີ້ມີຄົນມາຖ່າຍຄລິບນຳ. ອ້າວ ໂທລະສັບເຈົ້າເບິ່ງບໍ່ໄດ້ໃຊ່ບໍ່? ບໍ່ໄດ້ ບໍ່ຮູ້ວ່າມັນເປັນຫຍັງ ຄືເຂົາມີ. ເບິ່ງ ອ້າຍເບິ່ງໃຫ້. ໄດ້ຕິ? ບໍ່ໄດ້ນັ້ນຕິ? ຈັບໄດ້ຕິ? ເຈົ້າເຂົ້າຢູທູບກໍໄດ້ ເຂົ້າສະເພາະຢູທູບ ອ້າຍຊິເບິ່ງໃຫ້ແປັບໜຶ່ງ ຂໍອະນຸຍາດເດີ. ເຈົ້າໄປຂໍເບິ່ງນຳເຂົາເຈົ້າ. ໂດຍ. ໂອ້ ໃຫ້ລົງຊື່ເຂົາໃຊ້. ເຮັດແລ້ວ ເຮັດທຸກວິຖີທາງແຕ່ບໍ່ໄດ້. ເຮັດທຸກວິຖີທາງແຫຼະ. ໂດຍ ເຂົ້າໄວ້ໃນກູເກີນໂຕ ເຂົ້າໂຫຼດແອັບອີ່ຫຍັງຕ່າງໆ. ໂອເຄ ອ້າຍເຮັດໃຫ້ບໍ່ຍາກດອກ. ໂດຍ. ລົບອອກໄດ້ ລົບໄດ້ບໍ່ໂຕເກົ່າ? ໄດ້. ອີເມວເກົ່າບໍ່ໄດ້ໃຊ້ຫຍັງເນາະ? ໂດຍ. ໂອເຄ ໂອເຄ ບໍ່ມີບັນຫາຫຍັງ. ເຈົ້າເບິ່ງຄລິບນຳຊ່ອງໃຜລະ? ເຈົ້າເບິ່ງ ສອງອ້າຍນຳ. ສອງອ້າຍນີ້? ໂດຍ. ແລ້ວກໍເບິ່ງຂອງໃຜ? ບໍ່ຮູ້ຈັກຊື່. ບໍ່ຮູ້ຈັກຊື່ອີກ. ແຕ່ວ່າເບິ່ງໝົດ. ໂອເຄ. ຂີດ ຂີດ. ເປັນເລກ 6 ກັບເລກ 4. ບໍ່ ໂອເຄ ອ້າຍຮູ້ແລ້ວບັດນີ້ ອ້າຍລັກກໍໄດ້ໂທລະສັບເຈົ້າ. ອ້າຍຮູ້ວິທີແລ້ວເດ້. ເຈົ້າຊື້ຢາແກ້ໄອຕິນ້ອງຊື້ຫະ? ໂດຍ. ໃກ້ຢູ່ດອກ ມາກ່ອນ ໃຊ່ ຫາຢູທູບບໍ່ເຫັນບັດນີ້. ຂໍອະນຸຍາດເດີພີ່ນ້ອງເດີ ຂໍເຮັດອັນນີ້ໃຫ້ນ້ອງເພິ່ນແປັບໜຶ່ງ. ອ້າຍດຽວເບິ່ງຢູ່ ອ້າຍຜ່ານມາວ່າເຈົ້າຢູ່ຮ້ານໃດ ເຈົ້າຢູ່ ອ້າຍກໍແບບວ່າ ອ້າຍບໍ່ເຫັນບໍ່? ກໍຈັ່ງວ່າມັນແປະທາງໃຫຍ່ບໍ່? ໂດຍ. ຕົວໃດວະ? ຂາລົງໄປຢູ່ຊ້າຍຫຼືຂວາມື? ຢູ່ເບື້ອງນີ້ເບື້ອງຊ້າຍບໍ່ ຫຼືວ່າເບື້ອງຂວາ? ເບື້ອງເຮົາຢູ່ນີ້. ເບື້ອງເຮົາຢູ່ນີ້. ໂດຍ. ເບື້ອງເຮົາຢູ່ນີ້ກໍເບື້ອງຊ້າຍ ເບື້ອງຊ້າຍ ເບື້ອງຊ້າຍ. ໂອເຄ ປີ 2000 ຫຍັງເຈົ້າເກີດ ຈື່ບໍ່? ປີ 2006. 2006. ໂດຍ. ໂອເຄ ເດືອນຈື່ບໍ່ ເດືອນ? ເດືອນ 8. ເດືອນ 8 ເດືອນດຽວກັບອ້າຍເລີຍ. ໜ້າຈະເປັນເດືອນ ໜຶ່ງ ສອງ ສາມ ມິຖຸນາ ສິງຫາ ໜ້າຈະສິງຫາບໍ່? ວັນທີ? ວັນທີ 20. ທີ 20. ໂດຍ. ຈື່ຄັກກະດີເນາະ. ເກີດວັນຫຍັງ? ເປັນວັນເສົາ. ເກີດວັນເສົາ. ໂອເຄ. ນຶກວ່າວັນອັງຄານ. ປົກກະຕິຫຼິ້ນແອັບຫຍັງນີ້ນ້ອງ? ອັນຕິກຕັອກ ຕິກແຕັກ ຊິຫຼິ້ນບໍ່? ບໍ່ ເປີດຢູ່ ແຕ່ບໍ່ຄ່ອຍຫຼິ້ນ ເພາະວ່າກ້ອງບໍ່ງາມ ເອົາຫຼິ້ນໂທລະສັບໝູ່ເອົາ. ມັນບໍ່ງາມ? ໂດຍ ເພາະວ່າກ້ອງບໍ່ງາມ ປົກກະຕິ ກ້ອງບໍ່ງາມ ແຕ່ຊິຫຼິ້ນໂທລະສັບໝູ່ເອົາ. ແຕ່ມັນກໍຊ້າເນາະ ໂທລະສັບເຈົ້າເນາະ ມັນຢາກແບບວ່າມັນຢາກອືດໆ ຈັ່ງໃດບໍ່ຮູ້ເດ້ພີ່ນ້ອງ. ໂດຍ ເພາະວ່າຂ້ອຍເຮັດຕົກ ແບບມັນກໍຊິອືດໆໜ້ອຍໜຶ່ງ. ຖືກນ້ຳນຳ ຖືກນ້ຳຝົນ. ຈັກປີແລ້ວໃຊ້ມານີ້? ຫຼາຍແລ້ວ. ຫຼາຍແລ້ວ. ຊື້ຕັ້ງແຕ່ປີ 2023 ບໍ? ປີ 2023 3 ປີແລ້ວ. ໂອເຄ ຈັກຊິແມ່ນຍີ່ຫໍ້ໃດເລີກໍບໍ່ຮູ້ ໜ້າຈະເປັນຂອງຈີນບໍ ຫຼືວ່າຈັ່ງໃດ. ເຈົ້າໃຊ້ເນັດຫຍັງນ້ອງລະ? ໄອ້ຫຼັກເກົ້າບໍ? ໂດຍ ແຕ່ວ່າຕັ້ງສັນຍານ 4G ໄວ້. ຮະ? ແຕ່ວ່າຂ້ອຍເປີດໃຊ້ສັນຍານ 4G ເພາະວ່າສັນຍານບໍ່ຄ່ອຍໄດ້. ເປີດໃຊ້ສັນຍານ 4G. ໂດຍ. ໂອເຄ ມັນຫຼາຍຄົນແລ້ວເຈົ້າ ອັນນີ້ເອົາເດີ. ສັນຍານບໍ່ຢາກຂຶ້ນ. ໂອເຄ ໄດ້ລະ. ອ້າວ ໂອເຄ ຮຽບຮ້ອຍ. ກໍແລ້ວຈັ່ງເບິ່ງ ຫຼືວ່າຢາກເບິ່ງເລີຍບໍ່? ຢາກເບິ່ງເລີຍກໍເບິ່ງ ແລ້ວແຕ່. ເບິ່ງໄອ້ເມື່ອກ່ອນກໍໄດ້. ບໍ່ມີເນັດບໍ່? ມີຢູ່ວ່າເນັດ. ມີແລ້ວ. ແຕ່ມັນຢາກອືດໆ ແຕ່ຫຼິ້ນໂທລະສັບນ້ອງຮູ້ສຶກວ່າອືດແຮງ. ໂດຍ. ພີ່ນ້ອງເອີຍເນາະ. ໂອເຄ. ຂອບໃຈເດີ. ຂອບໃຈ ບໍ່ເປັນຫຍັງ 100,000 ພໍ ຄ່າຕັ້ງ. ແລ້ວກະເຈົ້າຊິເຮັດກິນບັດນີ້ເນາະ. ໂດຍ. ເຈົ້າໄປອາບນ້ຳຢູ່ໃສ? ອາບນ້ຳບາດານບ່ອນນີ້. ນ້ຳບາດານລວມບໍ? ບໍ່ແມ່ນ ນ້ຳບາດານເຮືອນຫຼັງຜູ້ນີ້ ແຕ່ ນ້ຳບາດານພີ່ນ້ອງບໍ? ບໍ່ແມ່ນ ຄົນບ້ານດຽວກັນຊື່ໆ ແຕ່ແບບຂໍອາບນຳລາວເດ້. ຂໍໃຊ້ນຳເພິ່ນ. ໂດຍ. ເພິ່ນກໍໃຫ້ໃຊ້ໄປ. ໂດຍ. ໂອເຄ ພີ່ນ້ອງເອີຍ ກໍພໍຢູ່ຢູ່ຕິນ້ອງ ງານການເຈົ້າກໍພໍຢູ່ໄດ້ຢູ່ ພໍອົດໄດ້ຢູ່ຕິ. ໂດຍ. ເຖົ້າແກ່ເພິ່ນກໍໃຈດີຢູ່ເນາະ ບໍ່ໄດ້ຮ້າຍ ບໍ່ໄດ້ຄຽດເນາະ. ໂດຍ. ລູກຄ້າກໍບໍ່ໄດ້ຫຼາຍ. ໂດຍ ເພາະວ່າມື້ນີ້ບໍ່ໄດ້ຫຼາຍ ເພາະວ່າຝົນຕົກແດ່ ມັນບໍ່ໄດ້ຕົກ ແຕ່ມັນເຮັດຄືແບບຊິຕົກຫັ້ນນະ. ຄຶ້ມໆ. ໂດຍ. ແຕ່ວ່າຕົກແລ້ວພີ່ນ້ອງເອີຍ ຢູ່ເຊໂປນກໍມາ ເບົາລີມານີ້ກໍໄດ້ ກໍຂາຍທຸກຢ່າງ ຂາຍອຸປະກອນກໍ່ສ້າງບໍ່ ທີ່ເຈົ້າຂາຍນະ? ໂດຍ. ຂາຍເຫຼັກ ຂາຍປູນ ຂາຍທໍ່ນ້ຳ ອີ່ຫຍັງທຸກຢ່າງເລີຍ ຕະປອກຕະປູມີເບິດ. ໂດຍ. ເຈົ້າເຮັດແນວໃດ ພະແນກເຈົ້າ? ຂາຍໝົດ ມີແຕ່ຂາຍ. ມີແຕ່ຂາຍຊື່ໆ. ໂດຍ. ເພິ່ນວ່າ ສົມມຸດອ້າຍເຂົ້າໄປເອົາຕະປູໃຫ້ນ້ອງໂລໜຶ່ງກະ ຂາຍ ເອົາໃຫ້. ໂດຍ. ຖ້າເປັນສິ່ງຂອງໜັກກະໃຫ້ຄົນຍົກເອົາ ແບບມີກຳມະກອນນຳເດ້. ໃຫ້ຜູ້ຊາຍຍົກເອົາ. ໂດຍ. ຈັກຄົນລູກນ້ອງເພິ່ນ? ມື້ນີ້ໄດ້ປະມານຫ້າຄົນ. ເອົ້າ ລູກນ້ອງປະຈຳ ວ່າລູກນ້ອງປະຈຳຢູ່ຮ້ານ. ລູກນ້ອງປະຈຳ ປົກກະຕິເວລາ ຫຼືວ່າຝົນຕົກແບບນີ້ ບໍ່ມີຂອງເຄື່ອງໄປສົ່ງ ກະບ່າວພອນກັບອ້າຍຢ້ຽນ. ເຈົ້າ ເຈົ້າ. ຜູ້ຍິງນີ້ເປັນພະແນກເບົານະ ພະແນກເບົາ. ໂດຍ ພະແນກຂາຍຊະ ອ້າຍວ່າ. ໂດຍ. ຂາຍຫັ້ນຂາຍນີ້ ຂາຍຮັບລູກຄ້າ ເອົາຫຍັງແດ່. ໂດຍ ເອົາຫັ້ນເອົານີ້ ກະຄ່ອຍວ່າກັນ. ພໍຮູ້ວ່າລະຕິ ສິນຄ້າຫຍັງຕ່າງໆກໍໄດ້ ເຈົ້າກໍໄດ້. ຮູ້ ແຕ່ສ່ວນຫຼາຍຊິບໍ່ຄ່ອຍຮູ້ປານໃດ ກະເຫຼັກຫັ້ນແຫຼະ. ເຫຼັກ. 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 ໂດຍ. ແຕ່ວ່າຄັນບໍ່ມີບັນຫາຫຍັງກໍຄືຊິຢູ່ໄດ້ດົນຢູ່ເນາະ ເບິ່ງໄປ. ໂດຍ ເພາະວ່າມັນໃກ້ບ້ານນ້ອງເດ ກໍທ່ຽວໄປທ່ຽວມາ ທ່ຽວມານອນ. ໂດຍ ເພິ່ນມີໝ່ອງນອນໃຫ້ບໍ່? ບໍ່ມີ ເພາະວ່າຢູ່ຫັ້ນຫັ້ນມີແຕ່ຜູ້ຊາຍໝົດ. ໂອ້ ເຈົ້າບໍ່ກ້ານອນແລ້ວບັດນີ້ເນາະ. ໂດຍ. ໂອ້ຍ ນອນກໍລຽບຮ້ອຍແລ້ວ. ບໍ່ຮູ້ຄືກັນ. ຜູ້ສາວ ໄດ້ລູກເຂີຍມາຕ້ອນແມ່ລຽບຮ້ອຍ. ໂອເຄ ພີ່ນ້ອງເອີຍເນາະ. ແຕ່ວ່າອ້າຍຂໍໂທດ ແຕ່ວ່າດ້ວຍໃຈເຈົ້າອີ່ຫຼີນັ້ນ ຍັງບໍ່ທັນຢາກມີຄອບຄົວຕິຕອນນີ້? ຍັງ. ເອົາແບບຕົງໆເລີຍ ຍັງ. ໂດຍ. ຍັງຢາກເປັນສາວຢູ່. ໂດຍ. ແຕ່ວ່າໝູ່ເຈົ້ານະໄປເບິດແລ້ວ. ໂດຍ. ໄປເບິດແລ້ວ. ເປັນຫຍັງຈັ່ງບໍ່ທັນຢາກໄດ້? ເພາະວ່າແບບບໍ່ຮູ້ຄືກັນ ແບບຍັງບໍ່ທັນຢາກເອົາ. ໂດຍ ໂດຍ. ເພາະວ່າອ້າຍເຫັນແບບຫຼາຍຄົນ ເຂົາເຈົ້າກໍມີແຕ່ຢາກໄດ້ຄອບຄົວ ຢາກສ້າງຄອບຄົວ ແບບວ່າຢາກກັນ ສ່ຳເຈົ້າກໍບໍ່ໜ້າຊິໃຫ້ອ້າຍເວົ້າຫຼາຍແມ່ນບໍ່? ຄົນແຖວບ້ານເຈົ້າມັນ ສ່ຳເຈົ້ານີ້ ບາງຄົນໄດ້ລູກເປັນສອງຄົນແລ້ວກໍມີແມ່ນບໍ່? ໂດຍ ສອງຄົນສາມຄົນ ອຸ້ມລູກນ້ອຍແຫຼະຫັ້ນນະ. ກໍໂອເຄ ພີ່ນ້ອງ. ແບບເຮົາຍັງບໍ່ມີເດ້ ແບບກໍເລີຍຍັງບໍ່ຢາກເອົາ. ຍັງບໍ່ທັນພ້ອມ. ໂດຍ ແບບຢາກຢູ່ນຳແມ່ກ່ອນ. ໂດຍ ໂດຍ ໂດຍ. ແຕ່ອະນາຄົດກະບໍ່ຮູ້ຄືກັນ. ມັນກໍຕ້ອງມີ. ໂດຍ. ກໍແລ້ວແຕ່ເຮົາດອກ ຄັນເຮົາຢາກເລືອກຢູ່ຜູ້ດຽວກໍຢູ່ ຊີວິດເຮົາ. ແບບອາດຊິຍັງບໍ່ພໍ້ຄົນທີ່ຖືກໃຈເຮົາອະ. ໂອ້ ໂອເຄ ຄືຊິ ໂອເຄ ປະມານນັ້ນແຫຼະ ແບບຍັງບໍ່ໄດ້ຮັກໃຜ ກໍແບບເວົ້າແບບນີ້ແຫຼະ ຖ້າແບບເຮົາຮັກໃຜປຶບປັບ ອັນຢາກຊິເອົາເລີຍກໍບໍ່ຈັກເນາະ. ມີເຫດຜົນດີ. ຄືຈະເວົ້ານຳອ້າຍຕອນນີ້ນີ້ ເຈົ້າກໍບອກຍັງບໍ່ທັນຢາກໄດ້ ແຕ່ ໂດຍ ເກີດມື້ອື່ນ ຫຼື ມື້ຮື ຫຼື ເດືອນໜ້າ ປີໜ້າໄປປຸບປັບ ພໍ້ຄົນທີ່ມັນໂອເຄ ໂດຍ ທຸກຢ່າງອາດຈະເອົາແລ້ວກໍມີ. ໂດຍ. ແຕ່ວ່າທັງນີ້ທັງນັ້ນກະເບິ່ງດີໆກ່ອນເນາະ. ໂດຍ. ລົມກັນກ່ອນ ຜູ້ຊາຍກໍໄດ້ນະ ແຕ່ວ່າຄັນວ່າອົດ ບໍ່ທັນຢາກໄດ້ກໍດີແລ້ວ ອ້າຍກໍຖາມເບິ່ງນະ. ໂດຍ. ເພາະວ່າສ່ວນຫຼາຍເຂົາເຈົ້າກໍມີແຕ່ຢາກໄດ້ແລ້ວຫັ້ນນະ ສ່ຳເຈົ້ານີ້ ກໍມີຄອບຄົວແລ້ວ. ລຸ້ນນ້ອງກໍເອົາໝົດແລ້ວ. ລຸ້ນນ້ອງເອົາໝົດແລ້ວ. ໂດຍ. ຈັກປີກໍ ອ້າຍລືມອາຍຸເຈົ້າລະ. 20 ປີແລ້ວ. 20 ປີ. ໂດຍ. ລຸ້ນນ້ອງນີ້ 15 16 17 ປີນີ້ເຂົາເຈົ້າລຽບຮ້ອຍເບິດແລ້ວ. ໂດຍ. ເອີຍ ພີ່ນ້ອງເນາະ ກໍໂອເຄ ບໍ່ພ້າວກໍຢ່າ 24 25 ປີກ່ອນ. ບໍ່ເຫິງໂພດບໍ່? ອາດຊິເຖົ້າກ່ອນເລີຍກໍໄດ້. ຊິເຖົ້າກ່ອນ ບໍ່ເຖົ້າ 24 25 ປີເຖົ້າ ອ້າຍກໍຍອມແຫຼະ ບໍ່ເຖົ້າດອກສ່ຳນັ້ນ. ທຳມະດາ. ຂະໜາດດຽວນີ້ເຂົາກໍຍັງບອກວ່າເຖົ້າແລ້ວ. ບໍ່ເຖົ້າແລ້ວຕິ? ໂດຍ. ເອີ ຍອມແຫຼະ ອ້າຍກໍໄດ້ ສ່ຳເຈົ້າວ່າເຖົ້າລະ. ເພາະວ່າເຂົາເຈົ້າສ້າງຄອບຄົວກັນໄວຢູ່ພີ້ກໍບໍ່ຕິນະ. ໂດຍ ພີ່ນ້ອງເອີຍ ໄດ້ລູກໄດ້ເຕົ້າກັນແບບ ແຕ່ວ່າຄັນວ່າເປັນໄປໄດ້ກໍໂອເຄ ໃຫ້ພ້ອມກ່ອນ. ເຮັດກິນນະ ເຈົ້າເປັນຄົນເຮັດບໍ່ເນາະ? ຂ້ອຍເປັນຄົນເຮັດກໍໄດ້ ພໍເຮັດໄດ້ຢູ່ແລ້ວ. ໄດ້ທຸກຢ່າງເນາະ? ໂດຍ. ແກງໜໍ່ໄມ້ ຕຳບັກຫຸ່ງ ໄດ້. ລາບຊີ້ນ ເຮັດລາບບໍ່ເປັນ ແຕ່ຖ້າເປັນແກງຫັ້ນເປັນ ເພາະວ່າຂ້ອຍບໍ່ຄ່ອຍກິນລາບປານໃດ. ບໍ່ຄ່ອຍມັກກິນລາບປານໃດ. ໂດຍ. ອາຫານຫຍັງທີ່ເຈົ້າມັກ? ຖ້າເປັນແບບຂອງສຸກແບບນີ້ກະກິນໄດ້ໝົດ. ແນວແບບມັກອີ່ຫຼີອີ່ຫຼໍຫັ້ນນະ ມັກແລ້ວບໍ່ມີເງິນຊື້ຫັ້ນນະລະ ມັກຫຍັງທີ່ສຸດ? ບໍ່ຮູ້ ມີແຕ່ປານິນຫັ້ນແຫຼະ. ປານິນ? ໂດຍ. ມັກກິນປາຊ້ຳບາດ. ແມ່ກໍຈົ່ມຢູ່ເມື່ອຄືນນີ້ວ່າໃຫ້ຊື້ເດີມື້ອື່ນ ຂ້ອຍກໍຂໍເງິນນຳລາວອີກ ເພາະວ່າເອົາເງິນເອົາໄວ້ນຳລາວເດ້. ເອົາເງິນອ້າຍໆໃຫ້ລະໄວ້ນຳລາວເບິດ? ໂດຍ ເອົາໄວ້ນຳແມ່ຂ້ອຍໝົດ. ດີ ພີ່ນ້ອງ ແຕ່ວ່ານ້ອງເພິ່ນເປັນໄອບາດນີ້. ກະຫຼາຍຄົນກໍຍ້ອງວ່າແຊບຢູ່ຕິ ຄືຕຳບັກຫຸ່ງບັກຫຍັງນີ້ກໍໄດ້. ໂດຍ ໂດຍ ແຊບຢູ່ ເພາະວ່າເຄີຍຢູ່ຮ້ານຕຳເດ້. ເຄີຍຢູ່ຮ້ານຕຳອີກເຈົ້ານະ? ໂດຍ ຕຳຢູ່ຄົນບ້ານດຽວກັນນີ້ແຫຼະ ແຕ່ວ່າເຂົາໃຫ້ຢູ່ບ້ານສະມູນ ແຕ່ອາດຊິບໍ່ຄ່ອຍແຊບປານໃດດອກ ແຕ່ພໍຕຳໄດ້ຢູ່. ຢູ່ບ້ານສະມູນ? ໂດຍ. ຮູ້ຈັກຢູ່ ເພິ່ນເຄີຍ ເພິ່ນເປີດຮ້ານຄ້າ. ແບບໃດ ອ້າຍບໍ່ເຂົ້າໃຈ. ເຄີຍມີໝູ່ຢູ່ບ້ານສະມູນ ເພິ່ນໃຫ້ເຈົ້າຕຳໃຫ້ກິນຊີ້ບໍ? ບໍ່ແມ່ນ ຫຼືວ່າແນວໃດເກາະ? ຄົນຢູ່ບ້ານຂ້ອຍນີ້ ເຮືອນໂຕມີລົດພອດຫັ້ນເດ້ ແລ້ວບັດນີ້ເຮືອນເຂົາຢູ່ບ້ານສະມູນກໍມີ ເຂົາເປີດຮ້ານຢູ່ພຸ້ນນຳ ແລະ ໃຫ້ຂ້ອຍກັບໝູ່ຂ້ອຍສອງຄົນໄປ ໄປຂາຍ. ໂດຍ ແລະ ຢູ່ຫັ້ນເລີຍ ຢູ່ບ້ານສະມູນເລີຍ. ເຈົ້າກໍເລີຍຢູ່ດົນບໍ່? ດົນຢູ່ ໄດ້ລະປະມານ 7 ເດືອນ ປະມານນັ້ນແຫຼະ. ໂອ້ ແລ້ວກໍເຮັດຫຍັງແດ່ຮະ? ຕຳໝາກຫຸ່ງ ແລ້ວກະເຮັດເຂົ້າປຸ້ນນະ. ໂອ້ ຢາກລອງຊິມສີມືເຈົ້າເດ້ເນາະ ຈັກວ່າແຊບຈັກ. ບໍ່ແຊບດອກ ແຕ່ພໍກິນໄດ້. ເດ້ ຕ້ອງແຊບຊິ. ໂອເຄ ໂອເຄ. ອາຫານອ້າຍກໍບໍ່ຮູ້ວ່າຢູ່ພີ້ມັນຄືກັນບໍ່ກັບທາງບ້ານອ້າຍ. ຢູ່ບ້ານອ້າຍກະມັນມີລາບຊີ້ນ ຕຳໝາກຫຸ່ງ ແກງໜໍ່ໄມ້ຊີ້ນະ ອາຫານເປັນຫຼັກເລີຍ. ຢູ່ພີ້ກໍຊິຄືກັນແມ່ນບໍ່ ອາຫານຢູ່ພີ້? ຄືກັນ ແຕ່ຖ້າເປັນລາບຈັ່ງຊີ້ກໍມີແຕ່ນ້າບ່າວເປັນຄົນເຮັດ. ນ້າບ່າວເຈົ້າ? ໂດຍ ເພາະວ່າລາວເກັ່ງເຮັດລາບ. ອາຫານກໍຊິໃກ້ຄຽງກັນ ບ່າວລີເບິ່ງ ແຕ່ວ່າວິທີການປຸງນະມັນຊິບໍ່ຄືກັນ. ໂດຍ ແລະຢູ່ພີ້ນີ້ອ້າຍເຫັນນີ້ ຄືໜໍ່ໄມ້ນີ້ ຜັກຂະແຍງນີ້ບໍ່ຄ່ອຍມີ. ໂດຍ ຜັກຂະແຍງນີ້ບໍ່ຄ່ອຍເຫັນເຂົາເຈົ້າໃສ່ເດ້. ໂດຍ ແມ່ນບໍ່? ໂດຍ ເພາະວ່າແຖວນີ້ຫັ້ນແບບມັນບໍ່ມີເດ້ ແບບຕ້ອງໄປຊື້ເອົາ. ຕ້ອງໄປຊື້ເອົາ. ໂດຍ ຄັນເຮືອນໃຜບໍ່ໄດ້ປູກກະ ແບບແຖວເຮືອນຂ້ອຍນີ້ບໍ່ໄດ້ປູກ ແລະເຮືອນໝູ່ຂ້າງໆນີ້ກໍບໍ່ໄດ້ປູກ ຖືວ່າບໍ່ມີກະບໍ່ໄດ້ໃສ່. ແລ້ວກະຢານາງນີ້ກໍ ອ້າຍກໍບໍ່ໄດ້ຄ່ອຍເຫັນໃສ່ ເພາະວ່າບໍ່ມີຄືກັນ. ບໍ່ມີຄືກັນອີກ. ໂດຍ ເພາະວ່າຄືຢູ່ບໍ່ມີເນາະ. ໂອເຄ ໂອເຄ. ໂດຍ ບໍ່ມີ ຕ້ອງໄດ້ໄປຊື້ເອົາຢານາງນະ. ໂດຍ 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 ໂອເຄ. ແຕ່ວ່າກະຄືຊິໄດ້ຢູ່ດອກ ນ້ອງເພິ່ນນີ້ກະຄືຊິເຮັດ ຄືຊິພໍເຮັດໄດ້ນະ ຄືຊິເປັນຄົນແບບດຸໝັ່ນ ເຮັດຢາກເຮັດກິນ ເຮັດຫັ້ນເຮັດນີ້ ເຮັດວຽກເຮັດງານນະ ຄືຊິໄດ້ເບິດຢູ່ດອກ ເບິ່ງຊົງນີ້ກໍໄດ້. ກໍໂອເຄຢູ່ເນາະ ຄັນຊິເອົາເມືອເປັນລູກໃພ້ ເມືອລ້ຽງປູ່ລ້ຽງຍ່າ ກໍຄືຊິພໍໄດ້ເບິດຢູ່ດອກເນາະ. ແຊວນ້ອງກັນ ໂອເຄ ແຕ່ວ່າເຂົ້ານ້ຳນີ້ ບາງມື້ກໍຕື່ນເຊົ້ານີ້ເຈົ້າບໍ່ທັນຢູ່ແລ້ວ. ບໍ່ທັນ ມີແຕ່ຕັກນ້ຳຄັນຊິທັນ ກັບລ້າງຖ້ວຍຫັ້ນແຫຼະ. ແລະເຂົ້າເຊົ້າເຈົ້າໄປ ກິນຢູ່ພຸ້ນເລີຍ. ກິນຢູ່ພຸ້ນເລີຍ ໄປຊື້ເອົາບໍ່ ຫຼືວ່າແນວໃດ? ຊິກິນເຂົ້າທ່ຽງເອົາ ແບບ ຕອນທ່ຽງ. ໂດຍ ເພາະວ່າຕອນເຊົ້ານີ້ບໍ່ຄ່ອຍຢາກເຂົ້າ. ເຈົ້າພາຍໄປ ຫຼືກິນນຳເພິ່ນ? ກິນນຳເພິ່ນ. ກິນນຳເພິ່ນ. ໂດຍ ໂອເຄ ໂອເຄ ເອົາປະມານນັ້ນເດີ ອ້າຍກໍມາຢ້ຽມມາຢາມແຫຼະ ມັນກໍເລີ່ມຄ່ຳລົງ ຄ່ຳລົງ ທີມງານກໍຊິເຂົ້າມາຢ້ຽມນຳຢູ່ ວ່າຢ້ານເພິ່ນ ຢ້ານມັນມືດມັນຄ່ຳແດ່ ອ້າຍກໍບໍ່ໄດ້ເອົາຫຍັງມາຝາກເດີຫຼ້າເດີ ມື້ນີ້ເດີ. ໂດຍ ມີແຕ່ພຸ້ນແຫຼະ ຈອດໄວ້ໃນລົດ ຢູ່ໃນລົດ ຜູ້ອັນນັ້ນກໍໄດ້ ມີແຕ່ທີມງານເພິ່ນກຳລັງເຂົ້າມາ ບ່າວຊຽງ ບ່າວຕູນນີ້ ເພິ່ນຢາກມາຢ້ຽມເຈົ້າ. ໂດຍ ຂອບໃຈ. ເອົາໄປຊື້ກິນນ້ຳເຢັນໆ ກິນມື້ອື່ນເດີ. ໂດຍ ອ້າຍເອົາໃຫ້ເດີ. ໂດຍ ຈື່ ອ້າຍຢູ່ ຈື່ຊື່ອ້າຍຢູ່ຕິ? ບໍ່ຈື່ ບ່າວຕຽງບໍ? ເອົາໃໝ່ ໃຫ້ໂອກາດເວົ້າອີກບາດໜຶ່ງ. ບ່າວລີ. ໂອເຄ ບ່າວລີ ຖືກຕ້ອງ. ໂດຍ. ຈື່ບໍ່ຕຽງເສີຍ. ຜູ້ລົມເຮືອນລະແມ່ນອ້າຍແຫຼະ ບ່າວລີແຫຼະ. ໂດຍ. ໂອເຄ ຢູ່ດີມີແຮງເດີນ້ອງເດີ. ໂດຍ ຂໍໃຫ້ຢູ່ດີມີແຮງຄືກັນ. ໂອເຄ ໂອເຄ ເຈົ້າ ເຈົ້າ ມີແຕ່ອ້າຍຊິມາຢ້ຽມຢາມໃໝ່ບັດແຫຼະ ຂໍໃໝ່ນີ້. ໂດຍ. ມື້ນີ້ຕອນທ່ຽງເຈົ້າກໍມາບໍ່? ຢູ່ເຮືອນນີ້ບໍ່? ບໍ່. ບໍ່ໄດ້ມາ ມີແຕ່ຢູ່ພຸ້ນເລີຍເນາະ. ໂດຍ. ໂອເຄ ໂອເຄ ບໍ່ເປັນຫຍັງ ເອົາເຟສນ້ອງໄວ້ແຫຼະ ຄັນວ່າແນວໃດເລີຍ ຊິສົ່ງຫາບັດແຫຼະ. ບໍ່ເປັນຫຍັງ ດຽວອ້າຍຊິສົ່ງຫາ ເພາະວ່າໄດ້ເຟສເຈົ້າລະ ດຽວຈັ່ງວ່າກັນ. ໂອເຄເດີນ້ອງເດີ. ໂດຍ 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 ໂດຍ. ບໍ່ຫັກຕິເຮີ້ຍ. ໂອ້ຍ ກໍໂຕ ໂຕ ໂຕ ບໍ່ຫັກແລ້ວ ເຫັນວ່າກໍໄດ້ ໃຫ້ຊ່ອຍແດ່ ຊິໃຫ້ຫັກຕະຫຼອດ. ບໍ່ ໂອ້ຍ ຢ່າເວົ້າຊັ້ນ. ນ້ອງເພິ່ນມາໃສ່ໃໝ່ແລ້ວ. ໂດຍ. ປຶບປັບ ປຶບປັບ ໄປ. ໂອເຄ ພີ່ນ້ອງ ນີ້ກະເປັນເຮືອນຂອງນ້ອງປັອບ ນ້ອງປັອບ ນ້ອງເປືອງ ນ້ອງປອບ ກະມາຕິດຕາມເຂດນ້ອງເພິ່ນ. ຕອນນັ້ນເຮືອນຄົວ ຕອນນີ້ເຮືອນແທ້ ຄືບ່າວລີເວົ້າແຫຼະ ກໍບໍ່ໄດ້ຕ່າງກັນດອກ ເຮືອນຄົວກັບເຮືອນແທ້ກໍໄດ້ ໄລ່ເລ່ຍກັນເນາະ. ເອົາ ຢູ່ດີມີແຮງແນວໃດກໍຈັ່ງຄ່ອຍວ່າກັນພີ່ນ້ອງເອີຍ. ຝາກຕິດຕາມເຂດນ້ອງເພິ່ນແດ່ ບ່າວລີກໍມາຕິດຕາມສອງເທື່ອສາມເທື່ອແລ້ວແຫຼະ ເພາະວ່າທາງ FC ກຳລັງໃຫ້ຄວາມສົນໃຈ ແລ້ວກໍສົນໃຈຕິດຕາມເຂດນ້ອງເພິ່ນຫຼາຍແຮງ ຕອນນີ້ກໍໄດ້ ລີຕົນວ່າຊັ້ນດອກເນາະ. ຝາກນ້ອງເພິ່ນແດ່ພີ່ນ້ອງ ນ້ອງປັອບ ຢູ່ບ້ານສະກີ. ບາຍບາຍພີ່ນ້ອງ. ໂດຍ.